ເປັນປາຄໍ່ເນາະທຸກຄົນ ຫຼັງທຳອິດຖືກເນາະ ໝານຢູ່ເນາະ ປາຄໍ່ນ້ອຍເນາະ ງາມໆ. ເອົາ ເລີ່ມມາພີ່ນ້ອງ ຫຼືວ່າປາ ໂອ້ຍ ໄອ້ສັດ ປາໃຫຍ່ ປາໃຫຍ່ທຸກຄົນ ປາໃຫຍ່ ປາໃຫຍ່ ປາໃຫຍ່. ເອົາ ກາບສະບາຍດີຕອນເຊົ້າເນາະ ມື້ນີ້ມາຢາມເບັດເນາະ ຢູ່ນານ້ຳຂຽວ ກັບອ້າຍເພິ່ນນີ້ເນາະ ສອງຄົນ. ບັນຍາກາດຕອນເຊົ້າໆ 5 ໂມງ ຊິໝານເນາະ ໄປເບິ່ງກັນເລີຍ. ໃສ່ແລ້ວວ່າຢູ່ນີ້ ນີ້ເບັດຂອງອ້າຍເພິ່ນ ຂອງເຮົາຢູ່ທາງລຸ່ມພຸ້ນເນາະ. ອາກາດດີຫຼາຍ ຫຼັກ 20 ເມືອງຄຳເກີດ. ນີ້ເປັນ ມາມື້ຄືນນີ້ບໍ່ໄດ້ຖ່າຍໃຫ້ເບິ່ງ ບໍ່ມີເວລາ ຄ່ຳແລ້ວ ຟ້າວໃສ່ ຟ້າວກັບ. ເບັດນ້ອງໃສ່ກໍປະມານ 20-30 ຫຼັງ ມາເບິ່ງວ່າຊິໝານບໍ່ເນາະ. ແລ້ວກໍໃສ່ແຕ່ພີ້ລົງໄປຮອດທາງລຸ່ມພຸ້ນ ຫຼັງທຳອິດຊິໝານບໍ່? ຫຼັງທຳອິດດຶງເນາະທຸກຄົນ ຫຼັງທຳອິດດຶງເຂົ້າໄປປ່າ. ຍຳຄັນເບັດ ມາເບິ່ງ ຂໍອະນຸຍາດເອົາກ່ອນເດີ ເບິ່ງກ່ອນວ່າຊິຖືກບໍ່. ເປັນປາຄໍ່ເນາະທຸກຄົນ ຫຼັງທຳອິດຖືກເນາະ ໝານຢູ່ເນາະ. ນີ້ເປັນປາຄໍ່ນ້ອຍ ປາຄໍ່ນ້ອຍຫຼັງທີສອງຢູ່ນັ້ນ. ໂຕໜຶ່ງ ໂຕນ້ອຍ. ຄໍ່ນ້ອຍ ຈັກຫຼັງແຫຼະ ບໍ່ລໍນະເຫຍື່ອ. ໄປຕໍ່ກັນເລີຍ. ໂອ້ ພີ່ນ້ອງ ຫຼັງນີ້ເບັດເຮົາເນາະ ຂຶ້ນມາເທິງພີ້ເລີຍ. ນ້ອງໃສ່ຢູ່ນີ້ເນາະ ປາມັນສວບຂຶ້ນມາເປັນແນວນີ້ເລີຍ. ບໍ່ຖືກເນາະຫຼັງນີ້ ພາດໄປ ສອງແລ້ວ. ບໍ່ຖືກ ສອງຫຼັງແລ້ວ. ໄປຕໍ່ ໄປຕໍ່ ມາລຸ້ນນຳກັນ ລຸ້ນນຳກັນຍາວໆ 30 ກວ່າຫຼັງ. ຫຼັງນີ້ກະປາຄໍ່ນ້ອຍເນາະ ຖືກແລ້ວນີ້ ຫຼັງທີສາມເຮົາ ໄດ້ເປັນປາຄໍ່ໄຊນ້ອຍເນາະ ໂຕນີ້ ນີ້ ໄຊນ້ອຍພໍປີ້ງປາອີກແລ້ວເນາະ. ຫຼັກສາມຫຼັງໄດ້ສອງໂຕເນາະ. ມືໃໝ່ກໍຊິສັ່ນໆໜ້ອຍໜຶ່ງເດີທຸກຄົນເດີ. ຜິດພາດບ່ອນໃດກໍຕິຊົມໄດ້. ນີ້ ປາຂອດນ້ອຍ. ສາມແລ້ວ ສາມແລ້ວ ສາມຫຼັງແລ້ວ ສາມຫຼັງໄດ້ສອງໂຕ. ໄປເບິ່ງກັນຕໍ່ເລີຍ. ຫຼັງທີສີ່ ບໍ່ຖືກ ຫຼັງທີສີ່ຄືເກົ່າ. ຫຼັງທີຫ້າມີອາການທຸກຄົນ. ຫຼັງທີຫ້າ ເບັດເຮົາລົງມາທາງລຸ່ມນີ້ເນາະ. ຫຼັງທີຫ້ານີ້ ນີ້ ເບັດເຮົາມັນລາກມາ ຖືກບໍ່? ບໍ່ຖືກເນາະ. ໂອ້ ຫຼຸດ ຫຼຸດ. ນາຂອງນ້ອງດາກັບບ່າວພານເນາະ ສອງຄົນເພິ່ນຍັງບໍ່ທັນໄດ້ມາເຮັດນາ ເພິ່ນຍັງໄປຊ່ວຍນານ້ອງຢູ່ນາປະຫວານ. ແລ້ວຈາກພຸ້ນແລ້ວເພິ່ນຈຶ່ງເຂົ້າມາພີ້. ບັນຍາກາດຕອນເຊົ້າໆ. ອ້າຍເພິ່ນຢາມແລ້ວ ຂອງອ້າຍເພິ່ນ. ໄປ ຕອນນີ້ກໍສອງ ສີ່ ຫົກ ແປດ ເກົ້າຫຼັງແລ້ວເນາະ. ເກົ້າຫຼັງໄດ້ປາສອງໂຕ. ໄປລຸຍກັນຕໍ່. ຫຼັງທີ 10 ຖືກຫຼືບໍ່? ຫຼັງທີ 10 ບໍ່ເຫັນເຫຍື່ອນະທຸກຄົນ. ບໍ່ຖືກ ກໍຊິຍາກໜ້ອຍໜຶ່ງພີ່ນ້ອງ ບ່ອນໃສ່ເບັດຂອງເຮົາ. ໜໍ່ໄມ້ຫຼາຍໆເນາະ ໜໍ່ໄມ້. ບໍ່ຖືກຫຼັງນີ້ກະ ຢາມມາຈົນເມື່ອຍແລ້ວ ຍັງໄດ້ແຕ່ສອງໂຕປາຄໍ່ນ້ອຍ. ຊິໄດ້ກຸ້ມເຂົ້າຄາບເຊົ້າຢູ່ບໍ່ເນາະມື້ນີ້. ຫຼັງນີ້ກະບໍ່ຖືກ ຫຼັງນີ້ກະບໍ່ຖືກ ສອງຫຼັງເນາະ. ບໍ່ຖືກຄືເກົ່າ ຍັງຢູ່ຄືເກົ່າ. ຄັນນີ້ມີອາການນະພີ່ນ້ອງ ຄັນນີ້ ນີ້ນ້ອງເບັດ ມີອາການຄັນນີ້. ມາລຸ້ນເບິ່ງວ່າຊິຖືກບໍ່. ບໍ່ຖືກພີ່ນ້ອງ. ໂອ້ ບໍ່ຖືກເນາະ ມັນລາກ. ໄປກັນຕໍ່ເລີຍ ອີກຍາວໆ ອີກປະມານ 10 ປາຍຫຼັງ ຈຶ່ງຊິໝົດເບັດເນາະ. ລຸ້ນກັນຕໍ່ ລຸ້ນກັນຕໍ່ພີ່ນ້ອງ ລຸ້ນໄປນຳກັນ. ນີ້ກໍບໍ່ຖືກເນາະ ແຫ້ວອີກແລ້ວ ກິນແຫ້ວອີກແລ້ວ. ໂອ້ ທຸກຄົນ ທຸກຄົນ ເບັດເຮົາຈົມລົງນ້ຳເລີຍເນາະ. ນີ້ ເບັດເຮົາເຂົ້າມາທາງໃນ. ຖືກປາ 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 ທຸກຄົນ ທຸກຄົນ ນີ້ຖືກປາ ປາຄໍ່. ຂໍອະນຸຍາດເອົາປາກ່ອນເດີ ທຸກຄົນເດີ. ຄໍ່ນ້ອຍ ໄຊສ່ຳເຮົາໄດ້ມື້ກີ້ນີ້ເລີຍ ປາຄໍ່ນ້ອຍເນາະ ງາມໆ. ເອົາ ເລີ່ມມາແລ້ວພີ່ນ້ອງ. ບໍ່ຖືກອີກແລ້ວ ໜ້າຈະຫຼຸດນະທຸກຄົນ. ຄືຊິແມ່ນເຮົາບໍ່ໄດ້ມາຢາມກາງຄືນ ຫຼຸດແລ້ວທຸກຄົນ. ມັນພັນໃສ່ໄມ້ໄປເບິດເລີຍ. ໂອ້ ໜ້າຈະຫຼຸດ. ຈາກການເບິ່ງຄືຊິແມ່ນປາກົດເນາະທຸກຄົນເນາະ ພັນຫຼາຍຂະໜາດເລີຍ. ຖ້າມາຢາມກາງຄືນໜ້າຈະໄດ້ຢູ່. ເບັດຂາດເນາະທຸກຄົນເນາະ ເບັດຂາດເລີຍ. ນີ້ ເບັດຂາດເລີຍເນາະຫຼັງນີ້. ອໍ ເສຍດາຍ ເສຍດາຍ ເບັດ. ໂອ້ຍ ໄອ້ສັດ ປາໃຫຍ່ ປາໃຫຍ່ທຸກຄົນ ປາໃຫຍ່ ປາໃຫຍ່ ປາໃຫຍ່. ຂໍເອົາກ່ອນ ຂໍເອົາກ່ອນ ຈົນຕື່ນເນາະ. ນີ້ ໂຕນີ້ ອໍ ໄຊງາມ ໄຊງາມ. ນີ້ ໂຕນີ້ຖືກອັນເຫຍື່ອຂຽດຂອງເຮົາເນາະ. ອໍ ຕື່ນ ນຶກວ່າງູເນາະ ເພາະມັນວ່າ ເພາະມັນດຶງຂຶ້ນຝັ່ງ ດຶງຂຶ້ນຝັ່ງຫຼາຍ. ມັນດຶງຂຶ້ນຝັ່ງເລີຍເນາະ ເຮົາເລີຍຢ້ານມັນເປັນງູ ຕື່ນກັບບ້ານເລີຍ ຕົກໃຈ ຕົກໃຈ. ໂຕເກືອບໂຕສ່ຳແຂນ ເຮົາຢ້ານເບັດເຮົາບໍ່ຢູ່ທຸກຄົນ ເບັດນ້ອຍ ແຕ່ກໍຢູ່ເສີຍ. ອ້າຍເພິ່ນໜ້າຈະເມືອແລ້ວທຸກຄົນ ເຮົາວ່າຖ້າເຮົາໄດ້ຫຼາຍໂຕ ເຮົາຊິແບ່ງອ້າຍເພິ່ນເມືອກິນນຳ. ອ້າຍເພິ່ນເມືອແລ້ວ ເພິ່ນແລ້ວແຕ່ດົນແລ້ວທຸກຄົນ ເພິ່ນຍັງຖ້າເຮົາຢູ່ ແຕ່ເຮົາຍັງບໍ່ແລ້ວ ເພິ່ນກໍກັບກ່ອນເນາະ. ເພິ່ນກໍມີວຽກເພິ່ນ ເພິ່ນກັບແລ້ວ ເຮົາວ່າຊິເອົາປາແບ່ງໃຫ້ເພິ່ນນຳເນາະ ເພາະເມື່ອກີ້ນີ້ນ້ອງເຫັນເພິ່ນ ໜ້າຈະໄດ້ໂຕໜຶ່ງ ຫຼື ສອງນີ້ແຫຼະ ເພາະວ່າເຮົາຢາມແລ້ວ ເຮົາຊິແບ່ງເພິ່ນເມືອກິນ. ໄດ້ຍິນສຽງລົດເພິ່ນອອກໄປແລ້ວ ເຮົາກໍເຫຼືອສອງຫຼັງເບັດເນາະ ຕອນນີ້ ໜ້າຈະບໍ່ມີລຸ້ນທາງນີ້ທຸກຄົນ ເພາະວ່າມາມື້ນັ້ນກໍບໍ່ຖືກນະທາງນີ້. ແມ່ນແທ້ ອັນນີ້ກໍບໍ່ຖືກ. ກໍບໍ່ຖືກ. ມາເບິ່ງຜົນງານນະພີ່ນ້ອງ ຜົນງານເຊົ້ານີ້ຂອງເຮົາ ປາຄໍ່ນ້ອຍສອງໂຕ ສາມໂຕ ແລ້ວກໍຕົວໃຫຍ່ໂຕໜຶ່ງ ຕາຍລະສອງ ຍັງສອງໂຕ. ນີ້ເບັດກໍຊິປະມານນີ້ ບັນຍາກາດຕອນເຊົ້າ. ເຮົາກະຊິກັບເຂົ້າໄປໃນນາປາວານ ບ່ອນທີ່ສາວດາຢູ່ກັບບ່າວພານເນາະ ເຂົ້າໄປຫາເຂົາ ເອົາປາໄປເຮັດເຂົ້າກິນຕອນເຊົ້າເນາະ ແລ້ວກໍດຳນາຕໍ່. ຂໍຕົວລາໄປກ່ອນພີ່ນ້ອງ ຂໍຂີ່ລົດຈັກເມືອ. ມາເອົາເຂົ້າທາງນີ້ນະ ມັນກໍຊິຍາກໜ້ອຍໜຶ່ງເນາະທາງ. ບັນຍາກາດຕອນເຊົ້າໆ ນາປາວານ ເມືອງຄຳເກີດ ແຂວງບໍລິຄຳໄຊເນາະ ວັງນ້ຳເຢັນ ຫຼັກ 20 ເມືອງນາ.